ບຸນນະມັດສະການພະທາດຫຼວງວຽງຈັນປີນີ້ ແມ່ນໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີຫຼາກຫຼາຍປະເພນີ, ໂດຍສະເພາະປະເພນີທາງດ້ານສາສະໜາ ທີ່ປະຕິບັດກັນມາຢ່າງຍາວນານ. ອີກປະເພນີໜຶ່ງທີ່ຂາດບໍ່ໄດ້ ໃນມື້ປິດທ້າຍຂອງງານ ວັນທີ 5 ພະຈິກ 2025 ກົງກັບມື້ຂຶ້ນ 15 ຄ່ຳ ເດືອນ 12 ພ.ສ. 2568 ກໍຄືການວຽນທຽນ ກາບໄຫວ້ບູຊາອົງພະທາດ. ເຊິ່ງພິທີວຽນທຽນໃນງານບຸນນະມັດສະການພະທາດຫຼວງວຽງຈັນ ແມ່ນພິທີທາງສາສະໜາທີ່ເປັນປະເພນີອັນດີງາມຂອງຊາດລາວ, ເວົ້າສະເພາະກໍຄືຊາວນະຄອນຫຼວງວຽງຈັນ ທີ່ໄດ້ສືບທອດກັນມາແຕ່ຍາວນານ ເພື່ອເປັນການເຄົາລົບບູຊາຕໍ່ພະລັດຕະນະໄຕ ກໍຄືພະພຸດ, ພະທຳ, ພະສົງ, ພ້ອມທັງເປັນການເຄົາລົບບູຊາຕໍ່ອົງພະທາດ ທີ່ເປັນປູຊະນີຍະສະຖານທີ່ສຳຄັນຂອງປະເທດລາວເຮົາ ກໍຄືຊາວນະຄອນຫຼວງວຽງຈັນ ເພື່ອເປັນສິລິມຸງຄຸນຕໍ່ຕົນເອງ, ຄອບຄົວ ແລະ ປະເທດຊາດບ້ານເມືອງ. ການວຽນທຽນຈະໄດ້ອ້ອມຮອບດ້ານໃນເດີ່ນກົມມະລຽນພະທາດຫຼວງສາມຮອບ, ເຊິ່ງເຂົ້າຮ່ວມໃນພິທີວຽນທຽນໃນນີ້ກໍເຊັ່ນເຄີຍ ນຳພາໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພະສົງ. ສ່ວນການນຳພັກລັດນະຄອນຫຼວງວຽງຈັນ ກໍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາຫົວໜ້າພະແນກການນຳເມືອງ, ຫ້ອງການ ພ້ອມດ້ວຍມວນຊົນລາວ ກໍຄືຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຄຶກຄື້ນ. ພາຍຫຼັງທີ່ສຳເລັດການວຽນທຽນອ້ອມຮອບດ້ານໃນເດີ່ນກົມມະລຽນພະທາດຫຼວງສາມຮອບແລ້ວ, ຄະນະນຳພ້ອມດ້ວຍມວນຊົນກໍໄດ້ຮັບຊົມການຈຸດບັ້ງໄຟດອກ ເພື່ອສັກກາລະບູຊາພະທາດຫຼວງຢ່າງສວຍງາມ. ໃນວັນທີ 6 ພະຈິກ 2025 ຄະນະນຳສູນກາງແນວລາວສ້າງຊາດ ໄດ້ເຄື່ອນໄຫວຢ້ຽມຢາມຖານການຜະລິດກະສິກຳ ຟາມລ້ຽງປາດຸກ ເປັນສິນຄ້າແບບໄບໂອຟອກ ຫຼື ລ້ຽງໃສ່ອ່າງ ທີ່ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ, ນຳໂດຍທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ພ້ອມດ້ວຍພັນລະຍາ, ໂດຍການຕ້ອນຮັບຂອງທ່ານ ອະນຸສັກ ແກ້ວຈະເລີນ ປະທານບໍລິສັດຊັບຈະເລີນຟາມ, ມີທ່ານ ພູວົງ ພະມີສິດ ກຳມະການສູນກາງແນວລາວສ້າງຊາດ, ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ພ້ອມມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຕິດຕາມ. ທ່ານ ອະນຸສັກ ແກ້ວຈະເລີນ ໄດ້ລາຍງານໃຫ້ຮູ້ກ່ຽວກັບຄວາມເປັນມາຂອງຊັບຈະເລີນຟາມ ຕັ້ງແຕ່ແນວຄວາມຄິດລິເລີ່ມ ແລະ ຂັ້ນຕອນວິທີການໃນການລ້ຽງປາດຸກໃສ່ອ່າງ ດ້ວຍລະບົບນ້ຳໝູນວຽນ ເຮັດໃຫ້ປາດຸກມີຄຸນນະພາບສະອາດ ແລະ ລົດຊາດແຊບ, ພ້ອມທັງລາຍງານໃຫ້ຮູ້ກ່ຽວກັບຜະລິດຕະພັນທີ່ແປຮູບຈາກປາດຸກ ເຊັ່ນ ປາດຸກແດດດຽວ, ໄສ້ອົ່ວປາດຸກ ແລະ ແຈ່ວປາດຸກ ເຊິ່ງສາມາດເພີ່ມມູນຄ່າໃຫ້ກັບຜະລິດຕະພັນໄດ້ເປັນຢ່າງດີ ແລະ ພ້ອມທັງສະເໜີຂໍ້ສະດວກ, ຂໍ້ຫຍຸ້ງຍາກຕ່າງໆ. ໂດຍປັດຈຸບັນ ຊັບຈະເລີນຟາມກໍສາມາດຕອບສະໜອງປາດຸກອອກສູ່ທ້ອງຕະຫຼາດໄດ້ເປັນຢ່າງດີ, ໂດຍມີສະມາຊິກຢູ່ 22 ກຸ່ມ ໃນການຜະລິດສະໜອງຕະຫຼາດໄດ້ມື້ລະ 2 ໂຕນ, ແຕ່ກໍຍັງບໍ່ພຽງພໍກັບຄວາມຕ້ອງການ. ສະນັ້ນ, ໃນປີ 2026 ນີ້ ແມ່ນມີແຜນຈະຂະຫຍາຍການຜະລິດອີກ 3,000 ອ່າງ, ທັງນີ້ກໍເພື່ອເພີ່ມກຳລັງການຜະລິດໃຫ້ສູງຂຶ້ນ ເພື່ອໃຫ້ສາມາດຄ້ຳປະກັນສະບຽງອາຫານໃຫ້ພຽງພໍກັບຄວາມຕ້ອງການຂອງຕະຫຼາດທັງພາຍໃນ ແລະ ສົ່ງອອກຕ່າງປະເທດ. ໂອກາດນີ້ ທ່ານ ສິນລະວົງ ຄຸດໄພທູນ ຍັງໄດ້ໃຫ້ທິດຊີ້ນຳ, ໂດຍກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍທີ່ຊັບຈະເລີນຟາມ ຫັນການຜະລິດກະເສດເປັນທັນສະໄໝ, ສາມາດສະໜອງຕະຫຼາດໄດ້ເປັນຢ່າງດີ ແລະ ມີຜະລິດຕະພັນທີ່ຫຼາກຫຼາຍຮັບໃຊ້ສັງຄົມ, ພ້ອມທັງສະເໜີໃຫ້ຊັບຈະເລີນຟາມພັດທະນາກາຍເປັນສູນຮຽນຮູ້ກະສິກຳທີ່ທັນສະໄໝ ໃຫ້ກັບຊາວໜຸ່ມເຍົາວະຊົນ, ຂະຫຍາຍກຳລັງການຜະລິດໃຫ້ກວ້າງຂວາງ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດໃຫ້ພຽງພໍ ແລະ ຍັງສະເໜີໃຫ້ປະທານຊັບຈະເລີນຟາມ ເຂົ້າຮ່ວມໃນຄະນະກຳມະການແນວລາວສ້າງຊາດຕື່ມອີກ ເພື່ອນຳເອົາຄວາມຮູ້ ແລະ ບົດຮຽນມາຈັດຕັ້ງຜັນຂະຫຍາຍໃຫ້ເກີດຜົນປະໂຫຍດສູງສຸດ. ພ້ອມນີ້ ທ່ານ ອະນຸສັກ ແກ້ວຈະເລີນ ຍັງໄດ້ໃຫ້ສຳພາດຕື່ມກ່ຽວກັບການຈັດຕັ້ງຜັນຂະຫຍາຍທິດຊີ້ນຳຂອງປະທານສູນກາງແນວລາວສ້າງຊາດ, ລວມເຖິງຄວາມຄິດເຫັນຈາກທາງຄະນະທີ່ໄດ້ປະກອບຄຳຄິດຄຳເຫັນຕ່າງໆ ແລະ ແຜນການໃນຕໍ່ໜ້າປີ 2026 ຕື່ມອີກວ່າ. ເຈົ້າ, ກະສະບາຍດີ. ມື້ນີ້ກະຖືວ່າທາງປະທານແນວລາວສ້າງຊາດ ເພິ່ນກະໄດ້ລົງມາຢ້ຽມຢາມຟາມພວກເຮົາ. ເພິ່ນໄດ້ລົງມາມື້ນີ້ ເພິ່ນກະໄດ້ໃຫ້ທິດຊີ້ນຳເນາະ ຊຸກຍູ້ການຜະລິດພາຍໃນພວກເຮົານີ້. ຫຼັກໆ ເພິ່ນກະເຫັນຄວາມສຳຄັນການຜະລິດກະສິກຳພາຍໃນພວກເຮົານີ້ ກະຖືວ່າເປັນອີກບາດກ້າວໜຶ່ງໃນການລ້ຽງປາດຸກທີ່ຄ່ອນຂ້າງທັນສະໄໝ. ກ່ອນຜ່ານມາເນາະ ເພິ່ນມາທີ່ນີ້ ເພິ່ນກະໃຫ້ທິດຊີ້ນຳ ເຮັດຈັ່ງໃດວ່າ ລ້ວກໍສະແດງຄວາມຊົມເຊີຍໃນເບື້ອງຕົ້ນ ກໍທີ່ເປັນຂອງຄົນລາວເຮົາແທ້ ເປັນຂອງຄົນລາວເຮັດ 100% ເນາະ ກໍຖືວ່າມີວິໄສທັດ ມີວິທີການເຮັດວຽກ. ອັນທີສອງ ເພິ່ນກໍຊົມເຊີຍເລື່ອງການສ້າງກຸ່ມລ້ຽງປາດຸກເຮົາເນາະ ກໍຖືວ່າສົ່ງເສີມການມີວຽກງານທຳໃຫ້ກັບບັນດາຄອບຄົວ ແລ້ວກໍບຸກຄົນທີ່ຈະຕ້ອງການເຮັດທຸລະກິດຜ່ານມາເນາະ ເຮັດທຸລະກິດກ່ຽວກັບກະສິກຳນີ້ແຫຼະ. ຜ່ານມາກໍຍັງເຮັດແບບພື້ນບ້ານ ຫຼັງຈາກນັ້ນ ຊັບຈະເລີນພວກເຮົາກໍໄດ້ໄປຂະຫຍາຍ ເຮັດກຸ່ມໃນການລ້ຽງປາດຸກ. ອັນນີ້ເພິ່ນກໍເຫັນຄວາມສຳຄັນ ກໍຄືວ່າເຮົາໄດ້ມີສ່ວນໜຶ່ງໃນການສ້າງເສດຖະກິດເນາະ ໂດຍສະເພາະແມ່ນວຽກງານກະສິກຳເນາະ. ສະນັ້ນເພິ່ນກໍໃຫ້ທິດຊີ້ນຳຫຼາຍໆຢ່າງ. ສະນັ້ນກໍທາງເພິ່ນກໍຍິນດີພ້ອມໃຫ້ຊັບຈະເລີນເຮົານີ້ພັດທະນາຕໍ່ໄປ ແລ້ວກໍເອົາຜະລິດຕະພັນຊັບຈະເລີນອັນນີ້ໄປວາງຢູ່ໃນຮ້ານຄ້າເນາະ. ເພິ່ນຈະເປັນອີກພາກສ່ວນໜຶ່ງທີ່ຈະຊ່ວຍສົ່ງເສີມພວກເຮົາເນາະ ກໍຖືວ່າໄປວາງຜະລິດຕະພັນຂອງຊັບຈະເລີນຟາມພວກເຮົານີ້ໄປວາງຢູ່ໃນຮ້ານຄ້າ. ເຈົ້າ ຫຼັງຈາກອັນນ່າ ທາງເພິ່ນໃຫ້ທິດຊີ້ນຳເນາະ ຫຼາຍທ່ານກໍໃຫ້ທິດຊີ້ນຳ ສະນັ້ນຊັບຈະເລີນຟາມພວກເຮົາກໍໄດ້ວາງແຜນໃນການປະຕິບັດ ໂດຍສະເພາະປີ 2026 ເນາະ. ຢູ່ປັດຈຸບັນນີ້ກໍເຮົາໄດ້ລາຍງານໄປ ກໍຜະລິດໄດ້ມື້ໜຶ່ງ 2 ໂຕນ ຄວາມຕ້ອງການ ເຮົາຕ້ອງການມື້ໜຶ່ງ 10 ໂຕນ. ສະນັ້ນຕ້ອງໄດ້ວາງແຜນຜັນຂະຫຍາຍສະມາຊິກອອກຫຼາຍຂຶ້ນເນາະ ໃຫ້ມັນໄດ້ຢູ່ 3,000 ອ່າງ ກໍຖືວ່າສາມາດຜະລິດປາດຸກຂອງເຮົາໄດ້ມື້ໜຶ່ງ 10 ໂຕນ ອອກສູ່ທ້ອງຕະຫຼາດ. ແຕ່ໂດຍສະເພາະຊັບຈະເລີນພວກເຮົາຈະແມ່ນເຂົ້າມາແປຮູບຜະລິດເປັນຜະລິດຕະພັນ ເຮົາຈະຂາຍປາສົດຢູ່ 20%. ຫຼັງຈາກນັ້ນພວກເຮົາຈຶ່ງຂະຫຍາຍໄປຫຼາຍໆຢ່າງເນາະ. ດຽວນີ້ເຮົາຈະເອົາປາດຸກ ຫຼັງຈາກປາດຸກແລ້ວກໍຊິຂະຫຍາຍໄປທາງປານິນ. ໃນໂອກາດນີ້ ຊັບຈະເລີນຟາມຍັງໄດ້ມອບກະຕ່າຂອງຂວັນເປັນຜະລິດຕະພັນແປຮູບຂອງຊັບຈະເລີນຟາມເອງ ໃຫ້ກັບທາງຄະນະປະທານອີກດ້ວຍ, ໂດຍເປັນການມອບຂອງທ່ານ ອະນຸສັກ ແກ້ວຈະເລີນ ປະທານບໍລິສັດຊັບຈະເລີນຟາມ. ພິທີຈັດຂຶ້ນໃນວັນທີ 6 ພະຈິກ 2025 ຢູ່ວິທະຍາຄານນາຍທະຫານບົກ ກົມມະດຳ, ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະນຳກົມໃຫຍ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳແຕ່ລະກ້ອນກຳລັງ, ເຫຼົ່າຮົບ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ວຽກງານ, ການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນ, ການປະກອບ, ວິທີການ, ວາລະດຳເນີນການຈັດຕັ້ງໂຮມຊຸມນຸມ ແລະ ການຈັດຕັ້ງຮັດແອບສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ, ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ປະສານກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຄັ້ງທີ 2 ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ຈາກນັ້ນ, ບັນດາຄະນະນຳແຕ່ລະກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຜັດປ່ຽນກັນປະກອບຄຳເຫັນຢ່າງກົງໄປກົງມາ ເພື່ອເອກະພາບກັນທາງດ້ານເນື້ອໃນ, ຮູບແບບການຮັດແອບ, ບັນດາຈັງຫວະທ່າທີຕ່າງໆ, ວິທີການຮັກສາສຸຂະພາບ, ວິທີການຢູ່ຮ່ວມກັນ ແລະ ສະເໜີວິທີການແກ້ໄຂໃຫ້ມີປະສິດທິພາບທີ່ດີຂຶ້ນ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ໄດ້ສະແດງຄວາມພາກພູມໃຈ ແລະ ຊົມເຊີຍຕໍ່ຄະນະຮັບຜິດຊອບແຕ່ລະໜ້າວຽກ ແລະ ພະນັກງານຮັດແອບສວນສະໜາມທຸກສະຫາຍ ທີ່ມີຄວາມຕັ້ງໜ້າເອົາໃຈໃສ່ ຈັດຕັ້ງປະຕິບັດຮັດແອບຈົນມີຜົນສຳເລັດໄລຍະເບື້ອງຕົ້ນ. ມັນໄດ້ສະແດງໃຫ້ເຫັນການສະແດງທົດລອງຄັ້ງນີ້ ເຫັນວ່າມີຄວາມງົດງາມເປັນເອກະພາບ, ເຂັ້ມແຂງ ແລະ ຮັກສາໄດ້ບັນດາລະບຽບການຕ່າງໆ. ຜົນງານທັງໝົດລ້ວນແລ້ວແຕ່ເປັນຄວາມພະຍາຍາມ, ອົດທົນ ແລະ ຄວາມຮັບຜິດຊອບສູງໜ້າທີ່ການເມືອງຂອງແຕ່ລະພາກສ່ວນ. ພ້ອມນີ້ຍັງໄດ້ເນັ້ນໜັກໃສ່ທຸກພາກສ່ວນທີ່ໄດ້ຮັບມອບໝາຍແຕ່ລະໜ້າວຽກ ໃຫ້ສືບຕໍ່ແກ້ໄຂບັນຫາທີ່ຍັງບໍ່ສອດຄ່ອງ ເພື່ອຮັບປະກັນໃນມື້ສະແດງແທ້, ໃຫ້ສືບຕໍ່ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອປັບປຸງວິທີການຕ່າງໆໃຫ້ດີຂຶ້ນ, ໃຫ້ພ້ອມກັນຮັກສາສຸຂະພາບ, ປະຕິບັດລະບຽບການຕ່າງໆຢ່າງເຂັ້ມງວດ. ພິທີຈັດຂຶ້ນໃນວັນທີ 6 ພະຈິກ 2025 ໂດຍການນຳພາຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ທ່ານ ໄຊມຸງຄຸນ ຈັນທະປະເສີດ ຜູ້ອຳນວຍການສູນການສຶກສາ ແລະ ວັດທະນະທຳເດັກ, ມີຜູ້ອຳນວຍການອົງການສຸພານິມິດປະຈຳລາວ, ຮອງຫົວໜ້າກົມຂະບວນການຊາວໜຸ່ມສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍອາສາສະໝັກຈາກໜ່ວຍງານສະໂມສອນ, ສູນ ແລະ ໂຮງຮຽນຕ່າງໆ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ໄຊມຸງຄຸນ ຈັນທະປະເສີດ ໄດ້ໃຫ້ຮູ້ວ່າ ກິດຈະກຳຮ່ວມໃຈອະນາໄມເພື່ອສຸຂະພາບສິ່ງແວດລ້ອມ ເປັນອີກໜຶ່ງກິດຈະກຳທີ່ທາງສູນການສຶກສາ ແລະ ວັດທະນະທຳເດັກ ໄດ້ນຳພາອາສາສະໝັກໄວໜຸ່ມ ລົງໃຫ້ຄຳແນະນຳການຖິ້ມຂີ້ເຫຍື້ອໃຫ້ຖືກບ່ອນ ແລະ ຫຼຸດຜ່ອນການໃສ່ກ່ອງໂຟມ ແລະ ພລາສຕິກ ໃຫ້ກັບຜູ້ທີ່ມາຮ່ວມງານບຸນນະມັດສະການພະທາດຫຼວງ, ເຊິ່ງປະຕິບັດກັນມາໃນທຸກໆປີ ເລີ່ມແຕ່ປີ 2018 ເປັນຕົ້ນມາ ແລະ ໃນປີນີ້ກໍເປັນປີທີ 11 ທາງສູນການສຶກສາ ແລະ ວັດທະນະທຳເດັກ ໄດ້ຈັດກິດຈະກຳໃນບຸນນະມັດສະການພະທາດຫຼວງ, ໄດ້ສ້າງວິດີໂອປະຊາສຳພັນເຜີຍແຜ່ທາງສື່ສັງຄົມ ເພື່ອແນະນຳໃຫ້ພໍ່ແມ່ພີ່ນ້ອງປະຊາຊົນ ໄດ້ຮ່ວມໃຈກັນຮັກສາສຸຂະພາບສິ່ງແວດລ້ອມ ຜ່ານການຫຼຸດຜ່ອນການນຳໃຊ້ສິ່ງເສດເຫຼືອປະເພດໂຟມ ແລະ ພລາສຕິກໃນງານບຸນ ໃຫ້ກາຍເປັນບຸນສະອາດປາສະຈາກພລາສຕິກ, ໄດ້ນຳພາອາສາສະໝັກໝູນວຽນກັນມາໃນແຕ່ລະວັນ ເພື່ອຊ່ວຍໃຫ້ຄຳແນະນຳກ່ຽວກັບການຖິ້ມຂີ້ເຫຍື້ອໃຫ້ກັບພໍ່ແມ່ປະຊາຊົນ ຜູ້ທີ່ມາຮ່ວມງານຖິ້ມຂີ້ເຫຍື້ອໃຫ້ຖືກຈຸດ. ຕັ້ງແຕ່ວັນທີ 1 ຫາ 5 ມື້ນີ້ ທາງສູນການສຶກສາ ແລະ ວັດທະນະທຳເດັກ ຮ່ວມກັບໂຮງຮຽນມັດທະຍົມສົມບູນຕັນມີໄຊ, ມໍຕົ້ນໂນນຄໍ້ ແລະ ສະໂມສອນໜ່ວຍງານຕ່າງໆ ກໍໄດ້ນຳພາອາສາສະໝັກຈັດກິດຈະກຳ Clean Up for Environmental Health ປະຈຳປີ 2025 ແລະ ຮ່ວມສ້າງຂະບວນການອະນາໄມເດີ່ນພະທາດຫຼວງວຽງຈັນ ເພື່ອສ້າງຂະບວນການຄຶກຄື້ນໃຫ້ສັງຄົມເຫັນໄດ້ເຖິງຜົນກະທົບການຖິ້ມຂີ້ເຫຍື້ອແບບຊະຊາຍ. ໂດຍ ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ໄຊມຸງຄຸນ ຈັນທະປະເສີດເນາະ, ເປັນປະທານສູນການສຶກສາ ແລະ ວັດທະນະທຳເດັກ. ເຊິ່ງວ່າປີນີ້ເນາະ ກໍເປັນປີທີ 11 ທີ່ທາງສູນຂອງພວກເຮົາໄດ້ຈັດກິດຈະກຳຮ່ວມໃຈອະນາໄມເພື່ອສຸຂະພາບສິ່ງແວດລ້ອມ, ເຊິ່ງວ່າພວກເຮົາໄດ້ນຳພາອາສາສະໝັກເນາະ 200 ກວ່າຄົນ ໃນການທີ່ຈະລົງໃຫ້ຂໍ້ມູນ ລົງ ເອີ້ນວ່າເປັນການປະຊາສຳພັນໃຫ້ຜູ້ທີ່ມາຮ່ວມງານບຸນນະມັດສະການພະທາດຫຼວງເນາະ ໄດ້ຮູ້ຈັກບ່ອນຖິ້ມຂີ້ເຫຍື້ອ ແລະ ກະຖິ້ມຂີ້ເຫຍື້ອໃຫ້ຖືກຈຸດເຈົ້າ. ເຊິ່ງວ່າໃນປີນີ້ກໍຈະເປັນປີທີ່ພິເສດເນາະ ທີ່ວ່າຄົບຮອບ 11 ປີຂອງການຈັດກິດຈະກຳຂອງພວກເຮົາ ກໍຈະມີອາສາສະໝັກມາເກີນຄາດເນາະ ເຊິ່ງວ່າພວກເຮົາຕັ້ງເປົ້າໝາຍໄວ້ 50 ຄົນ ແຕ່ວ່າກໍສາມາດທີ່ຈະນຳພາອາສາສະໝັກ 200 ກວ່າຄົນເນາະ ທີ່ຈະເຂົ້າຮ່ວມກິດຈະກຳກັບພວກເຮົາເຈົ້າ. ໂດຍ ແລະ ສຸດທ້າຍເນາະ ກໍຂໍຝາກເຖິງບັນດາໝູ່ເພື່ອນເນາະ ພໍ່ແມ່ປະຊາຊົນເນາະ ຖ້າວ່າໄດ້ເຂົ້າຮ່ວມງານໃດທີ່ເປັນງານລະດັບຊາດ ຫຼືວ່າເປັນງານບຸນຕ່າງໆເນາະ ກໍຂໍໃຫ້ພາກັນຮັກສາສຸຂະພາບຂອງສິ່ງແວດລ້ອມ ກໍຄືການຖິ້ມຂີ້ເຫຍື້ອເນາະ. ດີທີ່ສຸດແມ່ນບໍ່ໃຫ້ສ້າງຂີ້ເຫຍື້ອຂຶ້ນມາໃໝ່ເນາະ ຫຼືວ່າຖ້າວ່າສ້າງແລ້ວ ຫຼືວ່າການທີ່ຈະໃຊ້ທີ່ຈະສິ່ງຂອງແລ້ວ ກໍຂໍໃຫ້ຖິ້ມໃຫ້ມັນຖືກຈຸດ ບໍ່ໃຫ້ຖິ້ມຊະຊາຍ. ແລະ ສຳລັບຜູ້ໃດ ນ້ອງໆອາສາສະໝັກຜູ້ໃດເນາະ ຫຼືວ່າໄວໜຸ່ມຜູ້ໃດຕ້ອງການຢາກເປັນອາສາສະໝັກນຳພວກເຮົາເນາະ ກໍສາມາດຕິດຕາມໄດ້ທີ່ເພຈຂອງພວກເຮົາເນາະ ຂຽນຢູ່ໃນເພຈເລີຍວ່າ ສູນການສຶກສາ ແລະ ວັດທະນະທຳເດັກ ກໍຈະເຫັນພວກເຮົາ ແລ້ວກໍສາມາດສະໝັກເປັນອາສາສະໝັກນຳພວກເຮົາ ແລ້ວກໍເຮັດກິດຈະກຳນຳພວກເຮົາໃນແຕ່ລະປີໄດ້ເຈົ້າ. ຂໍຂອບໃຈຫຼາຍໆ. ນອກຈາກນີ້ ທາງສູນການສຶກສາ ແລະ ວັດທະນະທຳເດັກ ຈະສືບຕໍ່ລົງຊຸກຍູ້ກິດຈະກຳໃຫ້ໄວໜຸ່ມໃນຊຸມຊົນ ເພື່ອດຳເນີນກິດຈະກຳຊຸມຊົນສະອາດ ປາສະຈາກສິ່ງເສດເຫຼືອ ປະຈຳປີ 2025 ຕື່ມອີກ. ວັນທີ 5 ພະຈິກ 2025 ທ່ານນາງ ແພງພອນ ຂັນທະຍົງທອງ ວິລະຊົນແຫ່ງຊາດ ໄດ້ໃຫ້ສຳພາດວ່າ ໃນນາມເປັນແຂກຮັບເຊີນເຂົ້າຮ່ວມງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີນີ້, ເຫັນວ່າງານຈັດໄດ້ຢ່າງເປັນລະບຽບຮຽບຮ້ອຍ ແລະ ມີຄວາມສະອາດຈົບງາມ. ພ້ອມນັ້ນໃນພິທີຕີຄີກໍມີມວນຊົນເຂົ້າຮ່ວມຈຳນວນຫຼາຍ ແລະ ທຸກຄົນຕ່າງນຸ່ງຖືຖືກຕາມວັດທະນະທຳຂອງຊາດ, ເຊິ່ງເປັນເອກະລັກອັນສວຍງາມຂອງລາວ. ນອກເໜືອຈາກນັ້ນ, ທ່ານຍັງຮຽກຮ້ອງໃຫ້ຊາວໜຸ່ມໄວໜຸ່ມ ແລະ ປະຊາຊົນທົ່ວໄປ ຊ່ວຍກັນຮັກສາຮີດຄອງປະເພນີ, ໂດຍສະເພາະການນຸ່ງຖືໃຫ້ຖືກຕ້ອງໃນແຕ່ລະງານບຸນ, ເພື່ອໃຫ້ຊາວຕ່າງຊາດໄດ້ເຫັນຄຸນຄ່າວັດທະນະທຳຂອງຄົນລາວ ແລະ ເພີ່ມຄວາມພາກພູມໃຈໃນຄວາມເປັນຊາດ. ສະບາຍດີເນາະ, ອັນນີ້ແມ່ນຂ້າພະເຈົ້າແມ່ນໃນນາມວິລະຊົນແຫ່ງຊາດ ຜູ້ນ້ອຍສຸດຂອງປະເທດລາວເນາະ, ຜູ້ທີ 69 ແລະ ພາກພູມໃຈເນາະ ເປັນແຂກຮັບເຊີນຂອງເຈົ້າຂອງນະຄອນຫຼວງ ມາຮ່ວມບຸນທາດຫຼວງ ແລະກະໃນງານຕີຄີເນາະ, ຕີຄີໃນນະ ຕອນນີ້ລະແມ່ນວ່າປະຊາຊົນນະຊະນະພະນັກງານ 7 ຕໍ່ 5 ບໍ. ໃນເມື່ອເປັນຈັ່ງຊີ້ ພວກເຮົາກໍຊິກຸ້ມກິນກຸ້ມຢູ່ ມີກິນມີຢູ່ເນາະ ແລະ ຮຽກຮ້ອງມວນຊົນພ້ອມພຽງກັນເປັນຈິດໜຶ່ງໃຈດຽວ ແລະ ອີກຢ່າງໜຶ່ງ ງານບຸນພະທາດຫຼວງພວກເຮົາປີນີ້ແມ່ນສະອາດສະອ້າງ ແລະ ເປັນລະບຽບຮຽບຮ້ອຍເນາະ ແລະ ຊົມເຊີຍທະຫານຕຳຫຼວດ ແລະ ກະນັກຂ່າວພ້ອມ ໃຜກະເອົາໃຈໃສ່ສູງສົ່ງທີ່ສຸດ. ນີ້ແມ່ນໃນນາມແຂກຮັບເຊີນ ແມ່ນຂໍຊົມເຊີຍ. ຕໍ່ໄປເນາະ ພວກເຮົາລະແມ່ນວ່າຈະກຽມໃສ່ສະເຫຼີມສະຫຼອງວັນຊາດ ທີ່ວ່າຄົບຮອບ 50 ປີພວກເຮົາເນາະ, ກະແມ່ນວ່າພວກເຮົາກໍພາກພູມໃຈຫັ້ນແຫຼະເນາະ, ພາກັນກະຕືລືລົ້ນຕ້ອນຮັບວັນຊາດຂອງພວກເຮົາອີກຄັ້ງໜຶ່ງເນາະ. ທ້າຍເນາະ ຂໍອວຍພອນການນຳພາກລັດ ແລະ ປະຊາຊົນທຸກເຜົ່າ ທະຫານ ຕຳຫຼວດ ໝົດທຸກຄົນເນາະ, ເປັນໝໍເປັນຄູກະຂໍອວຍພອນໃຫ້ຢູ່ດີມີແຮງສູ້ເນາະ. ໂອກາດນີ້ ວິລະຊົນແຫ່ງຊາດກໍໄດ້ກ່າວອວຍພອນຕໍ່ການນຳພາຂອງພາກລັດ, ຂໍໃຫ້ມີສຸຂະພາບແຂງແຮງ, ມີຄວາມເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ໃນຕະຫຼອດໄລຍະ 5 ວັນຜ່ານມາຂອງການສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ແມ່ນເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງປະຊາຊົນຊາວນະຄອນຫຼວງວຽງຈັນ ແລະ ຊາວລາວທົ່ວປະເທດ ໄດ້ພ້ອມກັນປົກປັກຮັກສາວັດທະນະທຳອັນຈົບງາມ ແລະ ໄດ້ເຂົ້າມາທ່ຽວຊົມ, ມານະມັດສະການພະທາດຫຼວງເປັນຈຳນວນຫຼວງຫຼາຍໃນແຕ່ລະວັນ. ເຮັດໃຫ້ມີບັນຍາກາດທີ່ຟົດຟື້ນມ່ວນຊື່ນ, ສົມກັບເປັນປາງບຸນໃຫຍ່ຂອງຊາດທີ່ປະຕິບັດສືບທອດກັນມາເປັນເວລາ 400 ກວ່າປີແລ້ວ, ເຊິ່ງສະແດງເຖິງວັດທະນະທຳອັນດີງາມ ແລະ ປະເພນີທີ່ຍິ່ງໃຫຍ່ ທີ່ຄົນລາວມີຄວາມພາກພູມໃຈ ແລະ ເອກອ້າງໃນເອກະລັກຂອງຄວາມເປັນຊາດ. ເຖິງວ່າປະເທດເຮົາຈະນ້ອຍ, ຄວາມຈະເລີນຍັງບໍ່ຫຼາຍ, ແຕ່ປະເທດເຮົາມີວັດທະນະທຳທີ່ຈະເລີນຮຸ່ງເຮືອງ, ມີຂະໜົບທຳນຽມອັນຈົບງາມ ແລະ ມີປະຊາຊົນມີຄວາມສາມັກຄີ, ເຮັດບຸນສິນກິນທານຢ່າງບໍ່ຂາດ, ສະແດງເຖິງຄວາມເຄົາລົບນັບຖືອັນສູງສົ່ງຕໍ່ພະທາດຫຼວງ ທີ່ເປັນມິ່ງຂວັນຂອງປວງປະຊາ ແລະ ເປັນສູນລວມຈິດໃຈຄວາມສາມັກຄີຂອງຄົນລາວຊາວນະຄອນຫຼວງວຽງຈັນ. ພ້ອມກັນນີ້ຍັງສະແດງເຖິງຄວາມເຫຼື້ອມໃສສັດທາໃນພຸດທະສາສະໜາທີ່ເປັນພື້ນຖານສຳຄັນທາງດ້ານຈິດໃຈຂອງປະຊາຊົນເຮົາ ທີ່ເຮັດໃຫ້ສັງຄົມມີຄວາມສະຫງົບສຸກ ແລະ ຮົ່ມເຢັນຕະຫຼອດມາ. ບຸນພະທາດຫຼວງວຽງຈັນ ມີປະເພນີສຳຄັນຫຼາຍຢ່າງ ທີ່ສືບທອດກັນມາແຕ່ສະໄໝພະເຈົ້າໄຊຍະເສດຖາທິລາດ, ແຕ່ອັນທີ່ໂດດເດັ່ນທີ່ສຸດກໍແມ່ນພິທີແຫ່ຜາສາດເຜິ້ງ ແລະ ພິທີຕັກບາດຢາດນ້ຳທີ່ມີຄວາມຍິ່ງໃຫຍ່ ແລະ ສວຍສົດງົດງາມ, ໄດ້ມີມວນຊົນຈຳນວນຫຼວງຫຼາຍ ພາກັນຫຼັ່ງໄຫຼເຂົ້າມາຮ່ວມດ້ວຍຈິດໃຈແຫ່ງສັດທາ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວກັນ ທີ່ຫາສິ່ງໃດປຽບບໍ່ໄດ້. ບຸນນະມັດສະການພະທາດຫຼວງວຽງຈັນ ບໍ່ພຽງແຕ່ເປັນບຸນປະຈຳປີເທົ່ານັ້ນ, ແຕ່ມັນຄືປະເພນີທີ່ຍິ່ງໃຫຍ່ ແລະ ມະຫັດສະຈັນ, ຄືຄວາມຈະເລີນຮຸ່ງເຮືອງທາງວັດທະນະທຳ ແລະ ພຸດທະສາສະໜາ ທີ່ຝັງເລິກໃນດິນແດນແຫ່ງນີ້ມາແຕ່ຄັ້ງອະດີດ, ຈົນກາຍມາເປັນມໍລະດົກອັນລ້ຳຄ່າຂອງຊາດທີ່ມີພຽງໜຶ່ງດຽວໃນໂລກ. ງານບຸນນະມັດສະການພະທາດຫຼວງວຽງຈັນ ເປັນອີກໜຶ່ງປາງບຸນໃຫຍ່ທີ່ສຳຄັນທີ່ຈັດຂຶ້ນໃນທຸກໆປີ, ເຊິ່ງປີນີ້ກໍເຊັ່ນດຽວກັນກັບປີທີ່ຜ່ານໆມາ, ກໍຄືຍັງມີບັນຍາກາດທັງພາຍໃນ ແລະ ກໍມີມວນຊົນທັງພາຍໃນ ແລະ ນັກທ່ອງທ່ຽວຕ່າງປະເທດທີ່ໃຫ້ຄວາມສົນໃຈ ພາກັນຫຼັ່ງໄຫຼເຂົ້າມາທ່ຽວຊົມງານບຸນເປັນຈຳນວນຫຼາຍ ໃນຄ່ຳຄືນຂອງວັນທີ 5 ພະຈິກ 2025 ແມ່ນເປັນມື້ສຸດທ້າຍຂອງການຈັດງານບຸນດັ່ງກ່າວ. ເຫັນໄດ້ວ່າບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ, ໂດຍມີພໍ່ແມ່ປະຊາຊົນນະຄອນຫຼວງວຽງຈັນ ແລະ ແຂວງຕ່າງແຂວງໃນທົ່ວທຸກສາລະທິດ ໄດ້ພາກັນຫຼັ່ງໄຫຼເຂົ້າມາທ່ຽວຊົມງານບຸນນະມັດສະການພະທາດຫຼວງວຽງຈັນຢ່າງຄັບຄ້າໜາແໜ້ນ ແລະ ເປັນຈຳນວນຫຼວງຫຼາຍ, ເຮັດໃຫ້ການຈັບຈ່າຍຊື້ຂາຍສິນຄ້າໃນມື້ສຸດທ້າຍຄຶກຄື້ນ, ເພາະວ່າແຕ່ລະຮ້ານຄ້ານຳເອົາສິນຄ້າມາວາງສະແດງຈຳໜ່າຍໃນງານ ຕ່າງກໍພາກັນຂາຍເລກອອກ ແລະ ຫຼຸດແລກແຈກແຖມ ຈົນເປັນທີ່ໜ້າສົນໃຈຂອງມວນຊົນທີ່ມາທ່ຽວໃນງານບຸນ ຕ້ອງພາກັນຊື້ເພື່ອກັບບ້ານ ເພື່ອເປັນຂອງຝາກຂອງຕ້ອນ. ເຊິ່ງໃນມື້ສຸດທ້າຍຂອງງານບຸນດັ່ງກ່າວ ຍັງມີຫຼາກຫຼາຍກິດຈະກຳເພື່ອໃຫ້ມວນຊົນໄດ້ທ່ຽວຊົມ ແລະ ຈັບຈ່າຍຊື້ຂາຍສິນຄ້າຈາກບັນດາບໍລິສັດ, ຫ້າງຮ້ານ, ບໍ່ວ່າຈະເປັນຜະລິດຕະພັນ, ສິນຄ້າຂອງຄົນລາວ ແລະ ຕ່າງປະເທດ ນຳມາວາງຂາຍພາຍໃນ ເພື່ອໃຫ້ປະຊາຊົນລາວບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຊົມຈັບຈ່າຍຊື້ຂາຍກັນ. ໃນບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ນີ້, ຄະນະຮັບຜິດຊອບຈັດງານໄດ້ເປີດໂອກາດໃຫ້ຜູ້ປະກອບການ, ຫ້າງຮ້ານ, ບໍລິສັດ ຈາກບັນດາປະເທດເພື່ອນມິດ ນຳເອົາສິນຄ້າເຂົ້າມາວາງຈຳໜ່າຍ ເປັນຕົ້ນ ບໍລິສັດຮ່ວມທຶນ NPD ຈາກ ສສ ຫວຽດນາມ ໄດ້ນຳເອົາຜະລິດຕະພັນເພື່ອສຸຂະພາບ ແລະ ເຄື່ອງປຸງອາຫານທີ່ເຮັດຈາກທຳມະຊາດຫຼາຍປະເພດມາວາງຈຳໜ່າຍຢູ່ເດີ່ນສະໜາມຫຼວງ. ທັງນີ້ກໍເພື່ອສ້າງເງື່ອນໄຂໃຫ້ຄົນຕ່າງປະເທດ ກໍຄືຄົນຫວຽດນາມທີ່ອາໄສຢູ່ລາວ ແລະ ຄົນລາວ ໄດ້ສຳຜັດ, ໄດ້ຊື້, ໄດ້ຊິມສິນຄ້າທີ່ມີຄຸນນະພາບຂອງປະເທດຫວຽດນາມ, ທັງເປັນການແລກປ່ຽນການຊື້ຂາຍ ແລະ ຮັດແໜ້ນການຮ່ວມມືດ້ານການຄ້າ, ການລົງທຶນ ລະຫວ່າງຜູ້ປະກອບການຈາກປະເທດເພື່ອນມິດກັບຜູ້ປະກອບການລາວຕື່ມອີກ. ທ່ານນາງ ເຈິນ ທີຫວຽນ ປະທານສະພາຄຸ້ມຄອງ ທັງເປັນຜູ້ອຳນວຍການໃຫຍ່ບໍລິສັດຮ່ວມທຶນ NPD ຫວຽດນາມ ໄດ້ໃຫ້ສຳພາດຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ບໍລິສັດຮ່ວມທຶນ NPD ໄດ້ນຳເອົາຜະລິດຕະພັນເພື່ອສຸຂະພາບຫຼາຍປະເພດມາວາງຈຳໜ່າຍ ເພື່ອໃຫ້ຄົນລາວ ແລະ ຄົນຫວຽດນາມທີ່ອາໄສຢູ່ລາວ ໄດ້ຊື້ໄດ້ຊິມອາຫານ ຫຼື ສິນຄ້າທີ່ມີຄຸນນະພາບຂອງຫວຽດນາມ ກໍຄືຂອງບໍລິສັດ ເປັນຕົ້ນ ໝາກລຳໄຍອົບແຫ້ງ ເກັບຈາກຕົ້ນທີ່ມີອາຍຸ 200 ປີ, 3 ປີອອກໝາກເທື່ອໜຶ່ງ, ຊາອົບແຫ້ງ, ເຄື່ອງປຸງອາຫານ, ສະອິ້ວ, ນ້ຳປາ, ຂະໜໍ ແລະ ອື່ນໆ. ນອກນັ້ນຍັງມີເຕັກກະ ຫຼື ເອີ້ນວ່າແຈ່ວບອງຫວຽດນາມ ເປັນຜະລິດຕະພັນທີ່ມີສ່ວນປະກອບຈາກທຳມະຊາດ ເປັນຕົ້ນ ກະລົດ, ຫົວຜັກກາດຂາວ, ຫົວບົ່ວ, ນ້ຳມັນງາ ແລະ ສ່ວນປະກອບອື່ນໆ, ບໍ່ມີສານກັນບູດ. ຂະບວນການປຸງແຕ່ງແມ່ນມີຄວາມພິຖີພິຖັນໃສ່ໃຈທຸກຂັ້ນຕອນ, ໂດຍການປຸງແຕ່ງດ້ວຍມື, ບໍ່ໃຊ້ເຄື່ອງຈັກ, ເຊິ່ງຂະບວນການປຸງແຕ່ງແມ່ນຈະໃຊ້ເວລາ 20 ຊົ່ວໂມງ ຈຶ່ງຈະໄດ້ລົດຊາດທີ່ແຊບນົວ, ມີກິ່ນຫອມ, ມີຄວາມສະດວກ, ພຽງແຕ່ເປີດຝາກໍສາມາດກິນໄດ້ເລີຍ, ບໍ່ວ່າຈະກິນກັບເຂົ້າເຈົ້າ, ເຂົ້າໜຽວ ຫຼື ຈະກິນກັບເຂົ້າປຽກເຂົ້າກໍເຂົ້າກັນດີ, ເປັນອີກທາງເລືອກໜຶ່ງສຳລັບຄົນຮັກສາສຸຂະພາບ. Tôi là tổng giám đốc của công ty MPD Việt Nam và hôm nay là công ty của tôi là sản xuất gia vị thuần tự nhiên, không chất bảo quản, không chất điều vị và không chất phẩm màu, hoàn toàn là bằng nguyên liệu của thổ nhưỡng Việt Nam. ຄັ້ງທຳອິດທີ່ຂ້າພະເຈົ້າໄດ້ເຂົ້າມາດິນແດນລາວ ແລະ ຂ້າພະເຈົ້າຢາກນຳ ແບບຢາກສະເໜີຜະລິດຕະພັນຂອງຂ້າພະເຈົ້າ ຫຸ້ນສ່ວນ MBD ຫວຽດນາມ ແລະ ຂ້າພະເຈົ້າຢາກເອົາຜະລິດຕະພັນມາເຜີຍແຜ່ຢູ່ໃນເມືອງລາວ ເພື່ອວ່າຢາກໃຫ້ປະຊາຊົນລາວ ຫຼືວ່າປະຊາຊົນຫວຽດນາມທີ່ອາໄສຢູ່ເມືອງລາວນີ້ ໄດ້ນຳໃຊ້ຜະລິດຕະພັນນີ້ ເພາະວ່າຜະລິດຕະພັນນີ້ມັນເຮັດຈາກທຳມະຊາດໂດຍຕົງ ບໍ່ມີສານເຈືອປົນຫຍັງໝົດ. ມື້ນີ້ຂ້າພະເຈົ້າໄດ້ເອົາເຄື່ອງມາເຜີຍແຜ່ໂຄສະນາໃຫ້ຮູ້ແມ່ນຜະລິດຕະພັນຈາກທຳມະຊາດ ໂດຍສະເພາະແມ່ນຊາ ຫຼືວ່າເຄື່ອງປຸງແຕ່ງທີ່ວ່າເຮັດເພື່ອເຮັດໃຫ້ສຸຂະພາບເຮົາແຂງແຮງ. ຢາກໃຫ້ປະຊາຊົນລາວເຮົາໝົດທຸກຄົນມີສຸຂະພາບແຂງແຮງ ເພາະຜະລິດຕະພັນນີ້ເຮັດຈາກທຳມະຊາດໂດຍກົງ. ສຳລັບທ່ານໃດຢາກຊີມອາຫານເພື່ອສຸຂະພາບທີ່ມີຄຸນນະພາບ, ຜ່ານມາດຕະຖານ, ຜ່ານອົງການອາຫານ ແລະ ຢາ ແລະ ອື່ນໆ ຈາກ ສສ ຫວຽດນາມ, ສາມາດເຂົ້າໄປສອບຖາມ ແລະ ເລືອກຊື້ໄດ້ທີ່ຫ້ອງຂາຍຂອງບໍລິສັດຮ່ວມທຶນ NPD ຫວຽດນາມໄດ້ໂດຍກົງ ຢູ່ເດີ່ນສະໜາມຫຼວງ ພາຍໃນງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ນີ້. ທ່ານນາງ ເຈີນ ທີ ຫວຽນ ກ່າວຕື່ມວ່າ ໃນອະນາຄົດອັນໃກ້ໆນີ້, ບໍລິສັດຮ່ວມທຶນ NPD ຫວຽດນາມ ມີແຜນຈະເປີດຫ້ອງການຜູ້ຕາງໜ້າຢູ່ນະຄອນຫຼວງວຽງຈັນ ເພື່ອນຳເອົາຜະລິດຕະພັນຂອງບໍລິສັດມາຈຳໜ່າຍຢູ່ ສປປ ລາວ ເພື່ອໃຫ້ຄົນລາວໄດ້ຊົມໃຊ້ ແລະ ບໍລິໂພກ. ເຈົ້າທ່ານຜູ້ຊົມ, ຕໍ່ຈາກສິນຄ້າທີ່ໄດ້ນຳມາຂາຍ ແລະ ກໍວາງສະແດງຢູ່ໃນງານບຸນນະມັດສະການພະທາດຫຼວງວຽງຈັນ ແລະ ພ້ອມດຽວກັນນີ້ຈະນຳທ່ານຜູ້ຊົມມາຕິດຕາມບໍລິສັດເພັດຖາວອນກໍ່ສ້າງ ໄດ້ຮ່ວມສືບສານປະເພນີອັນດີງາມໃນງານບຸນທາດຫຼວງ ໂດຍໄດ້ນຳເອົາຜາສາດເຜິ້ງ ແລະ ຕົ້ນເງິນ ເພື່ອສັກກາລະບູຊາພະທາດຫຼວງ, ເຊິ່ງເປັນການປະກອບສ່ວນຮັກສາວັດທະນະທຳອັນດີງາມຂອງຊາດລາວເຮົາໃຫ້ໝັ້ນຄົງຕະຫຼອດໄປ. ໃນຕອນຄ່ຳຂອງວັນທີ 1 ພະຈິກ 2025 ເຊິ່ງເປັນມື້ທຳອິດຂອງບຸນນະມັດສະການພະທາດຫຼວງ, ເຊິ່ງບໍລິສັດເພັດຖາວອນກໍ່ສ້າງເຄຫາສະຖານຂົວທາງ ແລະ ຊົນລະປະທານຈຳກັດຜູ້ດຽວ, ນຳໂດຍທ່ານນາງ ເພັດສະໝອນ ເພັງສະຫວັດ ປະທານບໍລິສັດ ໄດ້ນຳເອົາຜາສາດເຜິ້ງ ແລະ ຕົ້ນເງິນ ພ້ອມດ້ວຍຂັນບູຊາ ເພື່ອນຳມາສັກກາລະບູຊາອົງພະທາດຫຼວງວຽງຈັນ ຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເຊິ່ງເປັນຂະໜົບທຳນຽມທີ່ໄດ້ປະຕິບັດສືບທອດຄຽງຄູ່ກັບຄົນລາວຕະຫຼອດມາ, ບໍລິສັດເພັດຖາວອນກໍ່ສ້າງຈຳກັດຜູ້ດຽວ ເປັນບໍລິສັດໜຶ່ງທີ່ມີສ່ວນຮ່ວມໃນການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໃນງານບຸນນະມັດສະການພະທາດຫຼວງວຽງຈັນ ໃນເຂດທີ່ຕົນໄດ້ຮັບຜິດຊອບ ເຂດສີຂຽວ ເບື້ອງວັດທາດຫຼວງໃຕ້ ແລະ ສ້າງສິ່ງອຳນວຍຄວາມສະດວກຕ່າງໆ ໃຫ້ມວນຊົນຊາວນະຄອນຫຼວງວຽງຈັນ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຊົມງານບຸນພະທາດຫຼວງປະຈຳປີ 2025 ໃຫ້ມີບັນຍາກາດເບີກບານມ່ວນຊື່ນ ແລະ ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ, ຂອງພຸດທະສາສະໜາ, ທັງຮັບປະກັນໃຫ້ງານບຸນມີຄວາມສະອາດງາມຕາ, ເປັນລະບຽບຮຽບຮ້ອຍ. ເຊິ່ງກິດຈະກຳດັ່ງກ່າວນີ້ ບໍລິສັດເພັດຖາວອນກໍ່ສ້າງຈຳກັດຜູ້ດຽວ ໄດ້ຈັດຂຶ້ນທຸກປີໃນໂອກາດງານບຸນພະທາດຫຼວງ ເພື່ອເປັນການປະກອບສ່ວນຮັກສາວັດທະນະທຳອັນດີງາມຂອງຊາດລາວເຮົາໃຫ້ໝັ້ນຄົງຕະຫຼອດໄປ. ເຈົ້າທ່ານຜູ້ຊົມ, ໃນຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາເບິ່ງຂ່າວບຸນສິນກິນທານ ຢູ່ທາງວັດໃໝ່ໂຊກຄຳ, ບ້ານໂຊກຄຳ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ຈັດງານບຸນກະຖິນສາມັກຄີປະຈຳປີ 2025 ເພື່ອລະດົມທຶນສ້າງທາງຄອນກຣີດເຂົ້າວັດ ແລະ ບູລະນະຮັກສາວັດວາອາຮາມ, ສືບສານປະເພນີບຸນກະຖິນອັນດີງາມ. ງານບຸນກະຖິນສາມັກຄີ ວັດໃໝ່ໂຊກຄຳ, ບ້ານໂຊກຄຳ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ໂດຍການນຳພາຂອງພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍອຳນາດການປົກຄອງບ້ານ. ໃນປີນີ້ໂດຍການເປັນເຈົ້າພາບເຈົ້າສັດທາຂອງຄອບຄົວທ່ານ ສິລິພັນ ແລະ ຄອບຄົວທ່ານ ຄຸນທິກຸມມານ ພ້ອມດ້ວຍເຈົ້າພາບຫຼັກຜ້າມະຫາກະຖິນ ໂດຍຄອບຄົວທ່ານ ສົມພອນ ນາງ ສອນສະຫວັນ ສິລິພັນ ແລະ ຄອບຄົວທ່ານ ສົມຊາຍ ນາງ ໜອງໃຈ ເພັດວິໄລ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ແລະ ຊາວພຸດເຂດໃກ້ຄຽງເຂົ້າຮ່ວມ. ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ, ບ້ານໂຊກຄຳ ໄດ້ກ່າວວ່າ ງານບຸນດັ່ງກ່າວແມ່ນເປັນການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດ, ຢາດນ້ຳ, ຮັບພອນໃນຕອນເຊົ້າ ແມ່ນໄດ້ຈັດຂຶ້ນທີ່ເຮືອນຂອງເຈົ້າພາບ, ແລ້ວຈັດພິທີແຫ່ຕົ້ນກະຖິນສາມັກຄີເຂົ້າມາອ້ອມສາລາວັດ ແລ້ວທອດຖວາຍແກ່ວັດ ເພື່ອສົມທົບທຶນວັດຖຸປັດໄຈ ນຳໄປສ້າງທາງຄອນກຣີດເຂົ້າວັດ ແລະ ບູລະນະຮັກສາວັດວາອາຮາມ, ສືບສານປະເພນີບຸນກະຖິນອັນດີງາມ ແລະ ເປັນການສ້າງສາພັດທະນາສະຖານທີ່ໃນວັດໃຫ້ສວຍງາມສົມບູນ ສຳລັບການປະກອບພິທີທາງພຸດທະສາສະໜາໃນອະນາຄົດ. ບຸນກະຖິນເປັນບຸນໜຶ່ງໃນຮີດ 12 ຫຼືເວົ້າຢ່າງໜຶ່ງເປັນພຸດທະບັນຍັດ. ຫຼັງຈາກອອກພັນສາແຮມ 1 ຄ່ຳນັ້ນເນາະ, ຊາວພຸດເຮົາ ໂດຍສະເພາະທຸກວັດທີ່ມີພະສົງຈຳພັນສາຄົບຖ້ວນໄຕຣມາດນັ້ນ ຈະໃຫ້ພະສົງສະແຫວງຫາຜ້າໃນໄລຍະເວລາ 1 ເດືອນ, ຕັ້ງແຕ່ແຮມ 1 ຄ່ຳເດືອນ 11 ເຖິງເດືອນ 12 ເພັງ. ດັ່ງນັ້ນ ວັດໃໝ່ໂຊກຄຳໃນປີນີ້ໄດ້ຮັບ ສາຍບຸນສາຍສັດທາ, ຄອບຄົວສິລິພັນ, ຄອບຄົວກຸຕິກຸມມານ, ຄອບຄົວເພັດວິໄລ ແລະ ຄອບຄົວພີ່ນ້ອງທີ່ມາຮ່ວມບຸນກະຖິນໃນປີນີ້ ຕັ້ງໃນເຮືອນເຈົ້າພາບເຈົ້າສັດທາ. ໂດຍສະເພາະຈຸດປະສົງໃນການເຮັດບຸນກະຖິນໃນຄັ້ງນີ້ ຕໍ່ຍອດຈະຕຸປັດໄຈນັ້ນ ກໍເພື່ອພັດທະນາວັດວາອາຮາມ ແລະ ພັດທະນາປະເທດຊາດບ້ານເມືອງ, ໂດຍສະເພາະຖະໜົນຫົນທາງທຸກຄັ້ງ, ໂດຍສະເພາະວັດໃໝ່ໂຊກຄຳນີ້ ຖ້າໄດ້ເບິ່ງຂ່າວກໍຈະເຫັນການເຮັດຖະໜົນນຳພໍ່ແມ່ປະຊາຊົນ ອະນາໄມຕາມຂ້າງທາງ ການສັນຈອນໄປມາ, ກໍເຊັ່ນດຽວກັບຈະຕຸປັດໄຈທີ່ອອກຕົນຍາດໂຍມໄດ້ຮັບບໍລິຈາກໂມທະນາຕໍ່ຍອດປັດໄຈກະຖິນໃນປີນີ້, ເຮົາກໍຈະເຮັດເທທາງຄອນກຣີດ ຈະໄດ້ໄລຍະຍາວເທົ່າໃດນັ້ນ, ໂຕນີ້ກໍຂຶ້ນກັບຈຳນວນປັດໄຈ ຫຼື ອອກຕົນຍາດໂຍມທີ່ຮ່ວມບໍລິຈາກຊ່ວຍກັນແດ່ ຢູ່ທາງຕາມທິດ ບ້ານທີ່ຕິດກັບຂອບທາງນັ້ນ ແລະ ທີສອງມາກໍເພື່ອສະເຫຼີມສະຫຼອງສາມວັນປະຫວັດສາດຂອງລາວເຮົາ, ໂດຍສະເພາະວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນ ເຮົາທ່ານທັງຫຼາຍ ເຮົາເປັນຊາວລາວ ເປັນພໍ່ແມ່ປະຊາຊົນ ກໍຄືພະສົງສາມະເນນ ອັນແລະ ໄດ້ພັດທະນາປະເທດຊາດບ້ານເມືອງ ແລະ ຕາມທິດທາງຂອງພັກຂອງລັດ ໂດຍສະເພາະການສ້າງບ້ານຄືສາມສ້າງນັ້ນເອງ, ສ້າງບ້ານເປັນຫົວໜ່ວຍພັດທະນາ. ດັ່ງນັ້ນ ໃນກະຖິນວັດໃໝ່ໂຊກຄຳ ກໍຈະໄດ້ແບ່ງຈະຕຸປັດໄຈ ທັງພັດທະນາວັດ ທັງພັດທະນາບ້ານເມືອງ ພັດທະນາສັງຄົມ ໃຫ້ເໝາະສົມ ຄືວັດ ບ້ານ ໂຮງຮຽນ ໃຫ້ມີຄວາມຈະເລີນຮຸ່ງເຮືອງເທົ່າທຽມກັນ. ແລະ ສຳຄັນທີ່ສຸດ ບຸນກະຖິນນີ້ກໍຝາກໃຫ້ອອກຕົນຍາດໂຍມ ການເຮັດບຸນກະຖິນ ບໍ່ວ່າຍາມໃດກໍດີ ກໍຄືຂໍໃຫ້ເຮົາທ່ານທັງຫຼາຍເຮັດຈິດໃຈບໍລິສຸດຂາວສະອາດ ປາສະຈາກໂລບໂກດຫຼົງນັ້ນ ຖືວ່າເຮົານັ້ນເປັນບຸນເປັນບາລະມີ ແລະ ສຳຄັນທີ່ສຸດ ອອກຕົນຍາດໂຍມທີ່ຢູ່ທາງບ້ານທາງເຮືອນກໍດີ ເຮົາຈະມີຄວາມສຸກຄວາມຈະເລີນນັ້ນເນາະ ເຮົາກໍຈົ່ງດຳເນີນຊີວິດຕາມທິດທາງມີຄຸນນະທຳ ແລະ ຕາມທິດທາງຂອງພັກຂອງລັດຂອງເຮົາ ໃຫ້ຖືກຕ້ອງຕາມກົດໝາຍ ໃຫ້ຖືກຕ້ອງກັບສິນລະທຳ ຊື່ວ່າກົດໝາຍ ຊື່ວ່າຊີວິດຂອງເຮົານັ້ນຈະມີຄວາມຜາສຸກຮົ່ມເຢັນ ມີຄວາມວຸດທິຈຳເລີນຮຸ່ງເຮືອງ. ຂໍຈະເລີນພອນ. ສຳລັບງານບຸນກະຖິນສາມັກຄີປີນີ້ ແມ່ນໄດ້ວັດຖຸປັດໄຈຈາກເຈົ້າພາບເຈົ້າສັດທາຮ່ວມ ແລະ ຍາດໂຍມຊາວພຸດທີ່ຖວາຍທຳບຸນ ລວມປັດໄຈທັງໝົດແມ່ນ 400 ລ້ານກວ່າກີບ, ໂດຍເງິນຈຳນວນດັ່ງກ່າວ ທາງຄະນະສົງພາຍໃນວັດ ແລະ ອຳນາດການປົກຄອງບ້ານ ແມ່ນຈະໄດ້ນຳໄປສ້າງທາງຄອນກຣີດເຂົ້າວັດ ແລະ ສືບຕໍ່ພັດທະນາບູລະນະ ແລະ ສ້າງສາວັດໃຫ້ມີຄວາມສວຍງາມ ເພື່ອຕ້ອນຮັບຊາວພຸດທີ່ຈະເດີນທາງມາຮ່ວມທຳບຸນ ແລະ ຂາບໄຫວ້ສັກກາລະບູຊາຢູ່ພາຍໃນວັດໃຫ້ມີຄວາມສະດວກສະບາຍ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 31 ຕຸລາຜ່ານມານີ້ວ່າ ໄພອຶດຫິວໄດ້ເປັນບັນຫາໃຫຍ່ຂອງໂລກມາເປັນເວລາຫຼາຍສະຕະວັດແລ້ວ, ເຊິ່ງອົງການອາຫານ ແລະ ການກະເສດຂອງສະຫະປະຊາຊາດ ຫຼື FAO ໄດ້ກຳນົດເອົາວັນທີ 16 ຕຸລາຂອງທຸກປີ ເປັນວັນອາຫານໂລກ ເລີ່ມແຕ່ປີ 1980 ແລະ ໄດ້ກຳນົດເອົາວັນທີ 17 ຕຸລາເປັນວັນສາກົນ ເພື່ອລຶບລ້າງຄວາມທຸກຍາກ ເລີ່ມແຕ່ປີ 1992 ເປັນຕົ້ນມາ. ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຫັນໄດ້ຄວາມສຳຄັນຂອງວຽກງານດັ່ງກ່າວ, ເຊິ່ງໄດ້ກຳນົດເອົາວັນທີ 17 ຫາ 24 ຕຸລາຂອງທຸກໆປີ ເປັນສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກ ເລີ່ມແຕ່ປີ 2003 ເປັນຕົ້ນມາ. ພ້ອມດຽວກັນ, ປີນີ້ຍັງເປັນປີສະເຫຼີມສະຫຼອງການສ້າງຕັ້ງອົງການ FAO ຄົບຮອບ 80 ປີ, ເຊິ່ງເປັນອົງການທີ່ມີບົດບາດສຳຄັນໃນການປະກອບສ່ວນເຂົ້າໃນການຄ້ຳປະກັນສະບຽງອາຫານໃນທົ່ວໂລກ. ການໂຮມຊຸມນຸມ ແລະ ລະນຶກເຖິງສອງວັນດັ່ງກ່າວ ແມ່ນມີຄວາມໝາຍຄວາມສຳຄັນ ບໍ່ສະເພາະແຕ່ແນໃສ່ປູກຈິດສຳນຶກ ແລະ ສ້າງຄວາມຮັບຮູ້ໃຫ້ປະຊາຊົນໃນທົ່ວໂລກໄດ້ເຂົ້າໃຈເຖິງຄວາມທຸກຍາກ ແລະ ໄພອຶດຫິວ, ແຕ່ຍັງເປັນເພື່ອໃຫ້ກຳລັງໃຈ, ມີຄວາມກ້າຫານ ແລະ ມີຄວາມສາມາດບືນຕົວອອກຈາກຄວາມທຸກຍາກ ແລະ ໄພອຶດຫິວ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມໃນການຜະລິດສະບຽງອາຫານໃຫ້ຫຼາກຫຼາຍ, ມີປະສິດທິພາບ ແລະ ຍືນຍົງ. ດັ່ງນັ້ນ, ຕາງໜ້າໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມໃນນາມເປັນເຈົ້າພາບ ຈັດພິທີສະເຫຼີມສະຫຼອງຢ່າງເປັນທາງການໃນປີນີ້ ກໍຄືຄະນະຮັບຜິດຊອບຈັດງານທັງໝົດ ຮຽກຮ້ອງມາຍັງບັນດາທ່ານທົ່ວພັກທົ່ວລັດ, ທົ່ວປວງຊົນລາວທັງຊາດ, ຕະຫຼອດຮອດບັນດາຄູ່ຮ່ວມພັດທະນາຕ່າງໆ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົ່ງພ້ອມກັນເປັນເຈົ້າການສະເຫຼີມສະຫຼອງວັນດັ່ງກ່າວ. ເພື່ອປະຕິບັດຕາມຮີດຄອງປະເພນີອັນດີງາມ ແລະ ເຕົ້າໂຮມຄວາມສາມັກຄີໃນການທຳບຸນຮ່ວມກັນປະຈຳປີຂອງບໍລິສັດ ບິກຊີ ຊູເປີເຊັນເຕີ ລາວ ຈຳກັດ ຈຶ່ງໄດ້ປັກກະຖິນຢູ່ສຳນັກວິປັດສະນາກຳມະຖານ ວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍໄດ້ຮັ່ງຫາກະກຽມ ແລະ ຕັ້ງກອງກະຖິນໃນວັນທີ 31 ຕຸລາ 2025 ຢູ່ທີ່ບໍລິສັດ ບິກຊີ ຊູເປີເຊັນເຕີ ລາວ ຈຳກັດ ຫ້າງສັບພະສິນຄ້າ ບິກຊີ ລາວ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍໄດ້ຕັ້ງກອງກະຖິນ ຮັບໂມທະນາທານ ແລະ ມີພິທີສູດປະລິດຕະມົງຄຸນ ໃນຕອນແລງເວລາ 17 ໂມງ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມນຳພາດຳເນີນພິທີຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຈາກສູນກາງສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ. ສ່ວນຝ່າຍເຈົ້າພາບນຳພາໂດຍ ທ່ານ ວິຊາ ເສີມໃໝ່ ປະທານບໍລິຫານບໍລິສັດ ບິກຊີ ຊູເປີເຊັນເຕີ ລາວ ຈຳກັດ ພ້ອມດ້ວຍຄອບຄົວ, ພະນັກງານ ແລະ ຄູ່ຄ້າທຸລະກິດ ຕະຫຼອດຮອດຊາວພຸດເຂົ້າຮ່ວມຢ່າງພ້ອມພຽງ. ຕໍ່ມາໃນຕອນເຊົ້າຂອງວັນທີ 1 ພະຈິກ ເວລາ 7 ໂມງ 00 ຄະນະສັດທາ ແລະ ຊາວພຸດກໍໄດ້ພ້ອມພຽງກັນຕັກບາດ ແລະ ຖວາຍພັດຕາຫານແດ່ພະສົງ ພ້ອມທັງກະກຽມແຫ່ຂະບວນກອງມະຫາກະຖິນສາມັກຄີ ເພື່ອຈະເຄື່ອນອອກຈາກຫ້າງສັບພະສິນຄ້າບິກຊີ ບ້ານໂພນທັນ ເພື່ອນຳໄປຖວາຍໃຫ້ວັດ, ເຊິ່ງທ່ານ ວິຊາ ເສີມໃໝ່ ປະທານບໍລິຫານບໍລິສັດ ບິກຊີ ຊູເປີເຊັນເຕີ ລາວ ຈຳກັດ ໄດ້ໃຫ້ສຳພາດວ່າ ບຸນກະຖິນປີນີ້ແມ່ນເປັນປີທຳອິດ ແລະ ປີເລີ່ມຕົ້ນຂອງບໍລິສັດ ຫຼັງຈາກທີ່ມາຕັ້ງສຳນັກງານຢູ່ລາວ ກໍຄືຢູ່ນະຄອນຫຼວງວຽງຈັນ ເປັນເວລາເກືອບ 2 ປີ. บิ๊กซี สบายดีครับ ก็กระผมครับ นายวิชาญ เสริมใหม่นะครับ ก็เป็นตัวแทนของบริษัท บิ๊กซี ซูเปอร์ ลาวโซล จำกัด แต่เพียงผู้เดียวนะครับ ก็วันนี้นะครับ เราเองก็เป็นตัวแทนร่วมแรงร่วมใจในนามของกลุ่มบริษัททั้ง บิ๊กซี มินิ นะครับ แล้วก็ บิ๊กซี ไฮเปอร์ เนี่ยนะครับ รวมถึงเจ้าภาพผู้มีจิตศรัทธาทั้งหมดทั้งมวล ก็ทำกฐินสามัคคีนะครับ โดยมีวัตถุประสงค์คือจะทำนุบำรุงพุทธศาสนานะครับ แล้วก็นำเงินที่ได้จากการทำบุญร่วมกันทั้งหมดนี้ มอบให้แก่วัดป่านาคูน้อยนะครับ เพื่อทำนุบำรุงศาสนา และก็สร้างสิ่งสาธารณูปโภคต่างๆ ให้กับทางวัดนะครับ รวมถึงการจัดงานในครั้งนี้นะครับ ทางบริษัทเองเนี่ย เราก็มีวัตถุประสงค์คือเพื่อเป็นการส่งเสริมให้กับน้องๆ เพื่อนๆ ร่วมงาน รวมถึงบรรดาคู่ค้าของเราเนี่ย ได้มีโอกาสได้ร่วมบุญกันปีละหนึ่งครั้ง ซึ่งก็จะจัดเป็นงานประจำปีนะครับ เพื่อเป็นการส่งเสริมการมีส่วนร่วมนะครับ การส่งเสริมให้ดูแลเรื่องของการตอบแทนสังคมชุมชนที่เราอยู่นะครับ ซึ่งเราเองก็มีหลายอย่างที่เราจะช่วยดูแลในแง่ของชุมชนสังคมบ้านเรือน และก็รวมถึงสาธารณสุขต่างๆ รวมถึงการศึกษาต่างๆ ด้วยนะครับ ซึ่งปีนี้ก็ให้ความสำคัญกับเรื่องของการทำบุญกฐินนะครับ ก็กราบขอบพระคุณนะครับ ทางสื่อมวลชนนะครับ แล้วก็ผู้มีจิตศรัทธาทุกท่านนะครับ ที่ได้ให้เกียรติให้บิ๊กซีของเราได้มีโอกาสได้ร่วมนะครับ เป็นตัวแทนในงานครั้งนี้ และก็หวังเป็นอย่างยิ่งว่าทางบิ๊กซีเองจะได้มีโอกาสรับใช้ และก็ดูแลสังคมนะครับ ได้ต่อเนื่องตลอดไปแล้วกันนะครับ หากมีสิ่งใดผิดพลาดประการใดต้องขออภัย ณ ที่นี้นะครับ บิ๊กซี สบายดี ขอบใจครับ ໂອກາດນີ້ ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ກໍໄດ້ໃຫ້ສຳພາດວ່າ ວັດນາຄູນແມ່ນເປັນວັດໜຶ່ງທີ່ມີສັດທາຍາດໂຍມ ຫຼື ມີເຈົ້າສັດທາໄປປັກກະຖິນທຸກປີ, ສະນັ້ນ ຈຶ່ງເຮັດໃຫ້ວັດມີງານບຸນຢ່າງບໍ່ຂາດສາຍ ເພື່ອເປັນການຮັກສາຮີດ 12 ຄອງ 14 ໃຫ້ຄົນຮຸ່ນຫຼັງໄດ້ຮຽນຮູ້ ແລະ ປະຕິບັດສືບທອດຕໍ່ໄປ. ຈຸດປະສົງຂອງການເຮັດບຸນກະຖິນກໍເພື່ອ ອັນທີໜຶ່ງລະແມ່ນເພື່ອເຕົ້າໂຮມຄວາມສາມັກຄີຂອງບັນດາອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ສອງ ແລ້ວກໍເພື່ອອັນວ່າປະສານຄວາມສຳພັນລະຫວ່າງຍາດຕິພີ່ນ້ອງທັງໃກ້ ແລະ ໄກ ໄດ້ມາຮ່ວມສ້າງບຸນກຸສົນ ແລ້ວກໍອັນທີສາມ ເພື່ອເປັນການສົ່ງເສີມໃຫ້ອອກຕົນຍາດໂຍມໄດ້ເຂົ້າໃຈ ແລ້ວກໍໄດ້ເຮັດບຸນກະຖິນ ແລ້ວກໍຮູ້ວ່າບຸນກະຖິນນັ້ນເຮັດຈັ່ງໃດ ເພາະວ່າມັນກ່ຽວຂ້ອງກັບພະສົງ ກ່ຽວຂ້ອງກັບພະທຳວິໄນຂອງພະສົງ. ສະນັ້ນ ການເຮັດບຸນດັ່ງກ່າວນີ້ຈຶ່ງເປັນ ເອີ້ນວ່າການສ້າງຂະບວນການໃນການສົ່ງເສີມ ເອີ້ນວ່າ ພຸດທະສາສະໜາ ເນື່ອງໃນບຸນກະຖິນໄລຍະພັນສາ ກໍຖືວ່າເປັນເວລາ 1 ເດືອນທີ່ໄດ້ນຳພາອອກຕົນຍາດໂຍມເຮັດບຸນກະຖິນ ແລ້ວກໍບັນດາອອກຕົນຍາດໂຍມກໍມີຄວາມເຂົ້າໃຈ ແລະກໍມີຄວາມສັດທາຕໍ່ພຸດທະສາສະໜາ ຈຶ່ງໄດ້ນຳມາເຊິ່ງການເຮັດບຸນກະຖິນໃນຄັ້ງນີ້. ສຳລັບບຸນກະຖິນຢູ່ສຳນັກວັດບ້ານນາຄູນ ແມ່ນມີສັດທາມາຖວາຍຜ້າກະຖິນທຸກປີ ຖືວ່າບໍ່ຂາດ ແລ້ວກໍຍັງມີການວ່າຈອງກະຖິນປີຕໍ່ປີ. ເພາະສະນັ້ນ ອັນນີ້ສະແດງເຖິງຄວາມ ເອີ້ນວ່າສັດທາຂອງອອກຕົນຍາດໂຍມຕໍ່ວັດວາພຸດທະສາສະໜາຢ່າງເຫັນໄດ້ແຈ່ມແຈ້ງ ແລະກໍເຫັນໄດ້ເຖິງຄວາມຮູ້ ຄວາມເຂົ້າໃຈໃນທຳວິໄນ ແລະກະສະແດງເຖິງຜົນຂອງການປະຕິບັດທຳຕໍ່ ເອີ້ນວ່າວັດວາພຸດທະສາສະໜາ. ສຳລັບບຸນກະຖິນກໍແມ່ນຈິງຢູ່ວ່າຜ້າກະຖິນສຳຄັນ, ແຕ່ວ່າກໍມີການລະດົມທຶນເລື່ອງຈະຕຸປັດໄຈຕ່າງໆ ແມ່ນໄດ້ໄປ ເອີ້ນວ່ານຳໃຊ້ເຂົ້າໃນການສ້າງທາງ 80 ປີ ພະເຈົ້າໃຫຍ່ສະລີ ກັດຕະສີໂລ ເຊິ່ງກຳລັງກໍ່ສ້າງ ຖືວ່າໃກ້ຈະສຳເລັດ, ແຕ່ກໍຍັງຕ້ອງການ ເອີ້ນວ່າທຶນຮອນທີ່ຈະໄປ ເອີ້ນວ່າສະໜັບສະໜູນປະກອບສ່ວນໃນການກໍ່ສ້າງທາງໃນຄັ້ງນີ້. ສະນັ້ນຈຶ່ງຂໍຂ່າວມາຍັງອອກຕົນຍາດໂຍມສັດທາທັງຫຼາຍ, ນອກຈາກບຸນກະຖິນແລ້ວ ທ່ານໃດທີ່ມີຄວາມສົນໃຈຢາກຮ່ວມທຳບຸນສ້າງຖະໜົນ 80 ປີ ພະເຈົ້າໃຫຍ່ສະລີ ກັດຕະສີໂລ ຢູ່ທີ່ວັດບ້ານນາຄູນ ກໍສາມາດ ເອີ້ນວ່າຮ່ວມສັດທາໄດ້ ແລ້ວກໍໄປເບິ່ງທີ່ວັດບ້ານນາຄູນໄດ້. ຫຼັງຈາກຄະນະເຈົ້າພາບເຈົ້າສັດທາໄດ້ເຄື່ອນຂະບວນຈາກບໍລິສັດບິກຊີ ໄປຮອດທາງເຂົ້າວັດນາຄູນ, ກໍໄດ້ມີຂະບວນຈາກຄະນະສົງ, ອຳນາດການປົກຄອງເມືອງນາຊາຍທອງ, ອຳນາດການປົກຄອງບ້ານ ແລະ ຊາວພຸດຕັ້ງແຖວລໍຖ້າ ເພື່ອພ້ອມກັນແຫ່ເຂົ້າຫາວັດ ແລະ ແຫ່ອ້ອມຮູບປັ້ນອະນຸສອນສະຖານຍາທ່ານໃຫຍ່ສາລີ ກັນຕະສີໂລ ສາມຮອບ ແລ້ວນຳຖວາຍແດ່ພະສົງໃນວັດປ່ານາຄູນ ໂດຍໃຫ້ຄວາມເມດຕາເຂົ້າຮ່ວມນຳພາດຳເນີນພິທີໂດຍ ພະອາຈານໃຫຍ່ ບຸນມີ ຍານາວິໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານໃຫຍ່ ວັນຄຳ ວົງສາສຸລິນ ຫົວໜ້າກຳມາທິການປົກຄອງສົງສູນກາງ ພ້ອມດ້ວຍພະເຖລານຸເຖລະຝ່າຍຄາລະວາດ ເຂົ້າຮ່ວມໂດຍ ທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດເຂົ້າຮ່ວມຢ່າງຄຶກຄື້ນ ແລະ ພ້ອມພຽງກັນຖວາຍປັດໄຈ ໂມທະນາບຸນຕໍ່ຍອດກະຖິນ ລວມທັງໝົດໄດ້ 400 ກວ່າລ້ານກີບ ເພື່ອນຳໄປສືບຕໍ່ສ້າງຖະໜົນ 80 ປີ ຍາທ່ານໃຫຍ່ສາລີ ກັນຕະສີໂລ ທີ່ພວມກໍ່ສ້າງມາເປັນເວລາຫຼາຍປີໃຫ້ສຳເລັດ. ບຸນກະຖິນກໍເປັນອີກບຸນໜຶ່ງທີ່ສຳຄັນຂອງຄົນລາວຊາວພຸດ ເພາະເປັນໜຶ່ງໃນຮີດ 12 ຂອງລາວ ທີ່ປະຕິບັດກັນມາຢ່າງຍາວນານ. ດັ່ງນັ້ນ ໃນວັນທີ 2 ພະຈິກ 2025 ວັດປ່າວິໂມກຂະວະນາລາມ ຊຳປາກແຮດ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດພິທີຖວາຍຜ້າກະຖິນສາມັກຄີປະຈຳປີ ພ.ສ. 2568 ເພື່ອເປັນການສືບທອດຕາມຂະໜົບທຳນຽມປະເພນີ ເພື່ອຄວາມພ້ອມພຽງສາມັກຄີຂອງຄະນະສົງ ແລະ ເພື່ອຄວາມຈະເລີນຮຸ່ງເຮືອງຂອງພຸດທະບໍລິສັດທັງຫຼາຍ, ດ້ວຍບັນຍາກາດທີ່ເຕັມໄປດ້ວຍຄວາມເຫຼື້ອມໃສສັດທາຂອງຊາວພຸດທະສາສະນິກະຊົນ ທີ່ນຳເອົາຜ້າກະຖິນມາທອດຖວາຍ, ອັນເນື່ອງມາຈາກປະຫວັດຄວາມເປັນມາໃນຄັ້ງພຸດທະການ ທີ່ເຫັນເຖິງຄວາມລຳບາກຂອງພະພິກຂຸສົງທີ່ຈຳພັນສາ ທີ່ມີເຈດຕະນາຢາກຟັງທຳຈາກພະພຸດທະເຈົ້າ, ຈຶ່ງໄດ້ເດີນທາງໄປເຂົ້າເຝົ້າພະພຸດທະອົງແຕ່ໃນເວລານັ້ນ. ໃນການເດີນທາງໃຊ້ເວລາຍາວນານ ແລະ ກໍຍັງເປັນໄລຍະຂອງລະດູຝົນຢູ່, ສະນັ້ນ ຈຶ່ງເຮັດໃຫ້ຈີວອນຂອງພະພິກຂຸເຫຼົ່ານັ້ນເກົ່າເປື້ອນເປິ ຈີກຂາດ. ເມື່ອພະພຸດທະເຈົ້າຊົງເຫັນ, ດ້ວຍຄວາມເມດຕາເພື່ອອະນຸເຄາະແກ່ສົງສາວົກ, ພະອົງຈຶ່ງມີພຸດທານຸຍາດວ່າ ນັບແຕ່ແຮມ 1 ຄ່ຳເດືອນ 11 ຫຼັງອອກພັນສາ ຈົນຮອດຂຶ້ນ 15 ຄ່ຳເດືອນ 12 ແມ່ນອະນຸຍາດໃຫ້ພະພິກຂຸສົງອອກສະແຫວງຫາຜ້າໃໝ່ ເພື່ອນຳມາທຳເປັນຈີວອນເພື່ອນຸ່ງຫົ່ມໄດ້, ໂດຍມີເວລາໃນການຊອກຫາ ແລະ ນຳມາຍ້ອມມາຫຍິບ ຕາມຂະໜາດທີ່ວິໄນກຳນົດຄັກແນ່, ຈັກຫຍິບເປັນຜ້າສັງຄາຕິ, ຜ້າຄຸມ, ຜ້າສະບົງກໍໄດ້, ເລືອກເອົາຜືນໃດຜືນໜຶ່ງມາເປັນຜ້າກະຖິນ, ແຕ່ໃຫ້ສຳເລັດພາຍໃນເດືອນດຽວ. ເນື່ອງຈາກວ່າງານກະຖິນໃນປີນີ້ເນາະ ກໍຖືວ່າເປັນງານກະຖິນສາມັກຄີຂອງພຸດທະສາສະນິກະຊົນທັງຫຼາຍທີ່ມີຈິດສັດທາທີ່ກ່ຽວກັບເຮັດງານບຸນກະຖິນ, ເພາະວ່າມີງານກະຖິນກໍເປັນ ງານທີ່ວ່າຈຳກັດການເວລາ ພຽງແຕ່ເດືອນດຽວເນາະ ຕັ້ງແຕ່ເດືອນແຮມ 1 ຄ່ຳ ແຮມ 1 ຄ່ຳເດືອນ 11 ຈົນຮອດເດືອນ 12 ເພັງ. ອັນນີ້ເປັນເຂດກາລະຖານ ເປັນເຂດລະດູການ ເວລາທີ່ຖວາຍຜ້າກະຖິນແດ່ຄະນະສົງ. ສະນັ້ນ ຜ້າກະຖິນທານນີ້ເພື່ອເຮັດໃຫ້ ຈຸດມຸ່ງໝາຍເພື່ອເຮັດໃຫ້ສົງມີຄວາມສາມັກຄີກັນ ມີຄວາມພ້ອມພຽງກັນ ແລ້ວກໍເປັນສ່ວນໜຶ່ງທີ່ເຮັດໃຫ້ຍາດໂຍມພຸດທະບໍລິສັດນັ້ນ ສະແດງເຈດຕະນາໃນການຈາຄະສຳປະທາ ໃນການໃຫ້ທານ ແລ້ວກໍເພື່ອປະໂຫຍດ ເພື່ອຄວາມເປັນບຸນກຸສົນ ເພື່ອໄດ້ການເປັນຢູ່ແບບຜາສຸກ ກໍຄືແບບບໍ່ໄດ້ໃຫ້ບຽດບຽນຕົນເອງ ບໍ່ໃຫ້ບຽດຜູ້ອື່ນ. ສະນັ້ນ ການທຳບຸນໃນງານກະຖິນນີ້ເນາະ ເນື່ອງຈາກທີ່ມີພຸດທານຸຍາດທີ່ໃຫ້ພິກຂຸທີ່ໄດ້ຈຳພັນສາຖ້ວນໄຕມາສນັ້ນ ເມື່ອອອກພັນສາມາຈະເພື່ອໄດ້ຮັບອານິສົງຂອງການກະຖິນ ທີ່ມີອານິສົງຫ້າເນາະ ມາຕິກາແປດ ປະລິໂພດສອງ ຫຼືວ່າອານິສົງຫ້າ ກໍຄືການໄດ້ພິກຂຸແຈກໄປແບບບໍ່ໄດ້ບອກລາ ຫຼືວ່າໄດ້ສັນໂພຊະນະອາຫານແບບເປັນກຸ່ມ ເປັນໝູ່ຄະນະ ຫຼືວ່າໄດ້ຮັບຈີວອນທີ່ຍາດໂຍມມາຖວາຍຕາມປາດຖະໜາ ຫຼືວ່າຜ້າທີ່ເກີດຂຶ້ນໃນສົງໃນອາວາດນັ້ນທີ່ເປັນຜູ້ໄດ້ຮັບ. ອັນນີ້ຄືເປັນອານິສົງຫ້າ ນັ້ນຄືໄດ້ເປັນອານິສົງສຳລັບຂອງພິກຂຸ. ສ່ວນຍາດໂຍມກໍມີອານິສົງຂອງການໃຫ້ທານ ເປັນທີ່ຮັກຂອງຄົນສ່ວນຫຼາຍ ສັບບຸລຸດຜູ້ສະຫງົບກໍຄົບຫາ ຊີ້ກໍຄວາມດີຄວາມງາມກໍແຜ່ຜາຍຂະຫຍາຍໄປ ບໍ່ເຮືອນຫ່າງຈາກທຳຂອງຄະລືຫັດ. ອັນນີ້ກໍເຖິງກາລະ ທຳກາລະກໍເປັນເຫດຂອງສຸຄະຕິ ຄືເປັນໄປສູ່ຄວາມດີທັງຫຼາຍ ໃນມະນຸດກໍມີ ຫຼືໃນພົບເບື້ອງໜ້າກໍມີ. ອັນນີ້ຄືຄວາມດີຂອງເຮົາ. ສະນັ້ນຈຸດມຸ່ງໝາຍກໍເພື່ອເຮັດໃຫ້ງານກະຖິນນີ້ເປັນອະລິຍະປະເພນີ ເປັນປະເພນີທີ່ດີທີ່ງາມ ເປັນປະເພນີອັນປະເສີດສຳລັບພວກເຮົາຊາວພຸດ. ເຖິງຈະແມ່ນມີຄວາມແຕກຕ່າງໃນພິທີກຳພິທີການ ແຕ່ມຸ່ງໝາຍນັ້ນເພື່ອໃຫ້ເກີດຄວາມສັງຄະສາມັກຄີ ເພື່ອຄວາມພ້ອມພຽງໃນໝູ່ມະຫາຊົນ ຫຼືໃນໝູ່ຂອງຜູ້ພິກຂຸສົງ. ອັນນີ້ເພື່ອເກີດປະໂຫຍດເນາະ ໃນການທີ່ຈະດຳລົງຊີວິດປະຈຳວັນຂອງພວກເຮົາ ເພື່ອໃຫ້ເຮົາໄດ້ມີຜົນມີອານິສົງ ໄດ້ເຮັດຄວາມດີແລ້ວກໍສ້າງເຫດສ້າງປັດໄຈເນາະ ສົມປາດຖະໜາດ້ວຍກັນທຸກທ່ານທຸກຕົນເທີ້ນ. ຈະເລີນພອນ. ພ້ອມນີ້ ທ່ານນາງ ສຸດສະຫວາດ ລັດຕະນະໄຕ ຕາງໜ້າກຸ່ມບໍລິສັດດາວຄຳ ກໍໄດ້ໃຫ້ສຳພາດກ່ຽວກັບການມາທຳບຸນໃນຄັ້ງນີ້ວ່າ. ໂດຍ ສະບາຍດີ. ຂ້າພະເຈົ້າຊື່ນາງ ສຸດສະຫວາດ ລັດຕະນະໄຕ ກຸ່ມບໍລິສັດດາວຄຳ. ມື້ນີ້ໄດ້ມີຄວາມປາບປື້ມຍິນດີທີ່ໄດ້ມາຖວາຍຜ້າກະຖິນສາມັກຄີໃນວັດປ່າວິປະໂມກ ສັບປະແຮດ ແລ້ວກະເປັນປີທີສອງທີ່ຂອງກຸ່ມບໍລິສັດດາວຄຳໄດ້ເປັນເຈົ້າພາບ ເຈົ້າສັດທາຫຼັກ ໄດ້ສາມັກຄີກັນກັບຍາດຕິທຳ ຜູ້ໃຝ່ບຸນທັງຫຼາຍທີ່ໄດ້ມາຮ່ວມກັນສ້າງ. ຖ້າບໍ່ມີຍາດຕິທຳ ແລະ ຜູ້ໃຝ່ບຸນທັງຫຼາຍມາຊ່ວຍພວກຂ້ານ້ອຍ ກຸ່ມດາວຄຳກະໄປຜູ້ດຽວກະບໍ່ໄດ້ເນາະ. ອັນໜຶ່ງກະເປັນແຮງເພື່ອປັກດັນໃຫ້ພະພຸດທະສາສະໜາຂອງເຮົາເຫຼື້ອມໃສຕໍ່ອະນຸຊົນລຸ້ນຫຼັງຕໍ່ໆໄປ ແລະກະເປັນທີ່ວ່າເປັນຄວາມ ປື້ມປີຕິຍິນດີຕ້ອນຮັບໃນວັນຊາດທີ 2 ທັນວາທີ່ຈະມາເຖິງນີ້ ເພື່ອໃຫ້ສ້າງປະຫວັດສາດອັນຄວາມເຫຼື້ອມໃສຂອງປວງຊົນລາວເຮົາທາງດ້ານພະພຸດທະສາສະໜາ. ການແຕກຕ່າງຈາກປີກາຍບໍ? ປີນີ້ກະເພິ່ນຈັດ ພະພິກຂຸເພິ່ນຈັດເອງທາງວັດ. ອັນຄືພວກແມ່ທາງດາວຄຳນີ້ກະບໍ່ໄດ້ເຮັດຫຍັງຫຼາຍປີນີ້ ເພິ່ນຊ່ອຍເບິດ ແຕກຕ່າງ. ແລະກະອັນທີສອງມາກະຄືອັນຍາດໂຍມ ຍາດຕິທຳທັງຫຼາຍທີ່ກະວ່າມີໂຮງທານແບບວ່າຫຼາຍຂຶ້ນ. ແລະກະອັນທີສາມມາກະຄືເລັ່ງໃສ່ສ້າງສາລາທຳໃຫ້ເພິ່ນ ທີ່ວ່າໄດ້ເປັນຫຼັກ ປີນີ້ໄດ້ຖວາຍເພິ່ນ ແບບວ່າ ບໍ່ເອົາອັນອື່ນ ເອົາໂຕນີ້ຫຼາຍກວ່າ. ໂດຍ. ໃນຄັ້ງພຸດທະການຜ່ານມາ, ພາຍຫຼັງສຳເລັດພິທີຖວາຍຜ້າກະຖິນແລ້ວ, ຄະນະສົງກໍໄດ້ຮັບເອົາຜ້າດັ່ງກ່າວມາຕັດຫຍິບເພື່ອຕໍ່ເຂົ້າກັນ, ແລ້ວນຳໄປຍ້ອມສີເພື່ອທຳເປັນຈີວອນ ໃນການນຸ່ງຫົ່ມດ້ວຍຕົວເອງ, ໂດຍອາໄສຄວາມສາມັກຄີຂອງໝູ່ສົງພາຍໃນວັດໃຫ້ສຳເລັດພາຍໃນມື້ດຽວ.